ສູ ພວກມັກສະບາຍ ຊື້ແຕ່ຂອງກິນສຸກ ທຸກແທ້ຂໍເລົ່າ. ກູເຈີຄອມເມັນນີ້ ກູສະຕັນໄປເລີຍສູ. ຫຼັງຈາກທີ່ວຸດເລົ່າຄວາມຫຼັງໃຫ້ຟັງກັນເດີ ວຸດໄດ້ລົງຄລິບຄລິບໜຶ່ງວ່າເງິນ 100,000 ກີບ ໃຫ້ຊື້ຂອງກິນສຸກໄດ້ສາມມື້ສາມຄາບເນາະ. ມັນຈະເປັນເກົ້າເຍືອງເນາະ ມື້ລະສາມເດ້. ແລະ ເງິນ 100,000 ກີບຊິພໍບໍ່? ມີຄອມເມັນໜຶ່ງ ວຸດຈະເອົາຂຶ້ນໜ້າຈໍໃຫ້ເບິ່ງເດີ ຈະເອົາຂຶ້ນໜ້າຈໍໃຫ້ເບິ່ງ ແລ້ວກໍຊິເວົ້າໄປນຳ ແລ້ວພວກເຈົ້າອ່ານໄປນຳ. ໂຕທີ່ວ່າວຸດໝາຍສີຂຽວຫັ້ນເດີ ເພິ່ນວ່າເພິ່ນຊື້ຊີ້ນໝູຫັ້ນນະ ເທື່ອລະ 5 ໂລ 6 ໂລ ຊື້ປາເທື່ອລະ 5 ໂລ 10 ໂລ. ປາດໂຕ ຊີ້ນໝູໂລລະ 100,000 ກີບ 110,000 ສູ ຊື້ 5 ໂລບາດດຽວເຂົ້າຕູ້ເຢັນ. ຕູ້ເຢັນໃຜຊິໄປໃຫຍ່ປານນັ້ນ ຂ້ອຍຖາມແທ້. ຄັນເຮືອນເຈົ້າເປັນຄົນມີເງິນມີຄຳອີ່ຫຼີ ຂ້ອຍບໍ່ເວົ້າ. ຄົນມີເງິນມີຄຳເວົ້າຫຍັງກໍ ມັນກໍຄືບໍ່ໜ້າກຽດ ເວົ້າຕາມຊື່ຊະ. ຊື້ປາເທື່ອລະ 5 ໂລ 10 ໂລ ຊື້ໄກ່ ຊື້ຊີ້ນໄກ່ ຊື້ຕັບ ມ້ຽນເທື່ອລະ 5 ໂລ 10 ໂລ. ປາດໂຕ ເຈົ້າເວົ້າຫັ້ນແມ່ນເຫດຜົນເຈົ້າເດີ. ຄັນຕູ້ເຢັນເຈົ້າໃຫຍ່ ແລະ ເຈົ້າມີເງິນອອກຕະຫຼາດບາດດຽວ ມັນບໍ່ຄືກັນເດີເອື້ອຍ. ຄົນມີເງິນມີຄຳ ອັນນີ້ບໍ່ແມ່ນເວົ້າ ຄົນມີເງິນມີຄຳນີ້ ເຂົາຊື້ ເຂົາຢາກຊື້ຫຼາຍຢູ່ແລ້ວ ມັນຖືກຕ້ອງ ຂ້ອຍບໍ່ຕິ ບໍ່ຖຽງ. ແຕ່ຄົນຫາເຊົ້າກິນຄ່ຳແບບຂ້ອຍນີ້ນະ ເງິນເດືອນ 3 ລ້ານກີບ ຊິໃຫ້ອອກຕະຫຼາດບາດດຽວຄືເຈົ້າຫັ້ນ ຂ້ອຍຍອມ. ປາດໂຕ ເວົ້າແລ້ວວ່າຊື້ຊີ້ນໝູເທື່ອລະ 5 ໂລ 6 ໂລມາໄວ້ຕູ້ເຢັນ ຊື້ປາເທື່ອລະ 5 ໂລ 10 ໂລໄວ້ຕູ້ເຢັນ ມັນຊິໄປສົດ. ເວົ້າເຖິງຄວາມສົດຄວາມຫຍັງກັນກ່ອນແດ່ແມ່. ໂອເວີເຣນເຈີ ເຈົ້າເວົ້າຫຍັງກໍໄດ້ ຕູ້ເຢັນເຈົ້າຕ້ອງໃຫຍ່ສ່ຳໃດ? ຕູ້ເຢັນເຈົ້າຕ້ອງມີຕູ້ຟຣີເຊີນຳ. ຂ້ອຍກ້າເວົ້າວ່າຕ້ອງມີຕູ້ຟຣີເຊີ ອັນໂຕສີຂາວທີ່ວ່າເຂົາແຊ່ນ້ຳກ້ອນແລ້ວເປີດຝາ ແບບຕັ້ງແລ້ວເປີດຝາຫັ້ນນະ. ແລ້ວຕູ້ເຢັນເຈົ້າຫັ້ນນະ ຕ້ອງເປັນເປີດຝາຄູ່ ປະຕູນຄູ່ຈຶ່ງໄດ້. ອັນນີ້ເວົ້າຕາມຊື່ ຄົນມີເງິນມີຄຳເຮັດຈຶ່ງໄດ້ ແຕ່ຄົນຫາເຊົ້າກິນຄ່ຳແບບຂ້ອຍເຮັດບໍ່ໄດ້. ແລະ ອີກຢ່າງໜຶ່ງ ບັກວຸດບໍ່ໄດ້ມີເວລາເດີ ເວົ້າຕາມຊື່ ບໍ່ມີເວລາປານນັ້ນ. ອັນນີ້ຂ້ອຍເອົາຂ້ອຍເປັນຫຼັກເດີ. ຄັນຂ້ອຍເວົ້າຜິດເວົ້າຫຍັງ ແຕ່ລະຄົນກໍຄອມເມັນມາໂລດ. ຂ້ອຍເດີ ຕື່ນມານີ້ 6 ໂມງນີ້ ຫາເວລາອັດຄລິບນີ້ຍັງຍາກ. ຕື່ນມາ 6 ໂມງ 5 ໂມງເຄິ່ງ 6 ໂມງ ຕື່ນມາມ້ຽນຖ້ວຍມ້ຽນບ່ວງ ລ້າງຖ້ວຍລ້າງບ່ວງ ຖູເຮືອນຖູຊານ ຊິມາງົມແຕ່ງກິນໃຫ້ອີ່ແມ່ນີ້ ຕອນເຊົ້ານີ້ທັນແດ່ບໍ່ທັນແດ່. ຄົນຜູ້ໃດ ເຮືອນຜູ້ໃດມີຜູ້ເຖົ້າຈະຮູ້ວ່າມັນຍາກສ່ຳໃດ. ຄັນໄປເຮັດວຽກປະຈຳອີກ ແລ້ວບັດນີ້ໄດ້ມານວດຕອກນວດຕີນອີກ ໃຫ້ພໍ່ໃຫ້ແມ່. ຕໍ່ໃຫ້ຄົນບໍ່ມີວຽກມີຫຍັງກໍຢ່າ ເຈົ້າເຂົ້າໃຈເດີ ຄົນຢູ່ໜ້ອຍຄົນຫັ້ນນະ ຊື້ກິນລະຄຸ້ມສຸດ. ຄັນຢູ່ຫຼາຍຄົນ ຫ້າຫົກຄົນຫັ້ນນະ ແມ່ນຢູ່ວ່າອອກຕະຫຼາດແຕ່ງຢູ່ແຕ່ງກິນ ຫຼາຍໆຄົນຢູ່ເຮືອນຊ່ອຍກັນນະ ມັນກໍຄຸ້ມກວ່າ. ໂຕນີ້ແມ່ນຄວາມເຈົ້າ ຂ້ອຍບໍ່ຖຽງ. ແຕ່ອັນນີ້ບາງຄົນເນາະ ຜົວເຮັດວຽກ ເມຍກໍເຮັດວຽກ ໄປຮັບລູກມາ ແລ້ວວ່າຄອບຄົວລາວຢູ່ສາມຄົນ. ປາດໂຕ ມັນແລ້ວແຕ່ວິຈາລະນະຍານໄປ. ຂ້ອຍບໍ່ຖຽງເຈົ້າວ່າ ທີ່ວ່າຊື້ຫຼາຍໆ ແລ້ວມັນຖືກ. ແຕ່ຂ້ອຍຖາມແທ້ ມີຜູ້ໃດແດ່ຊິຊື້ຊີ້ນມາໄວ້ຕູ້ເຢັນເທື່ອລະ 5-6 ໂລ ຊື້ມາສະຕັອກມ້ຽນຫັ້ນນະ? ຂະໜາດຮ້ານອາຫານ ອາຫານຕາມສັ່ງນະ ເຂົາຊື້ສູງສຸດຍັງເທື່ອລະ 2 ໂລ 3 ໂລ. ເພາະຍ້ອນຫຍັງ? ໝົດແລ້ວໄປຊື້ໃໝ່ ໝົດແລ້ວໄປຊື້ໃໝ່. ອັນນີ້ຊື້ມາແຫ່ມ້ຽນ ຊີ້ນມັນກໍຊິສົດຊິແຊບຢູ່ບໍ່? ອັນນີ້ເວົ້າໃນແງ່ຫຼາຍແງ່ໄດ໋ໂຕນີ້ນະ. ຂ້ອຍຜິດຫຼືຂ້ອຍຖືກ? ຂ້ອຍຖາມພວກເຈົ້າກ່ອນດຽວນີ້ນະ. ແຕ່ຖາມວ່າລາວຜິດບໍ່? ລາວກໍບໍ່ຜິດ. ແລ້ວຂ້ອຍຖືກບໍ່? ຂ້ອຍກໍບໍ່ຖືກ. ທຸກຄົນໝູນວຽນໃຊ້ແຕ່ລະອັນ. ເຈົ້າຊິເອົາມາປຽບທຽບກັນເລີຍບໍ່ໄດ້. ປາດໂຕ ຊື້ຊີ້ນເທື່ອລະ 5 ໂລ ຊື້ປາເທື່ອລະ 5-10 ໂລ ຊື້ຕັບຊື້ຫຍັງອີກ 5 ໂລ 5-6 ໂລ. ແມ່ນໆ ຂ້ອຍບໍ່ຕິເຈົ້າ. ໂອ້ ໂອ້ ຕາຍ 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 ຕາຍ. ຄົນມີເງິນຈຶ່ງເວົ້າຈັ່ງຊັ້ນໄດ້. ຈຸເຮົານີ້ເດີ ໄດ້ເງິນມາປຶບ ແບ່ງຈ່າຍຫັ້ນ ແບ່ງຈ່າຍນີ້ ແບ່ງຈ່າຍນີ້ ແບ່ງຈ່າຍຫັ້ນ ຊັກໜ້າຊັກຫຼັງ. ບາງມື້ໄຂ່ຈຽວກັບແຈ່ວນ້ຳປາແລ້ວຈົບ ມັນບໍ່ມີເດ້. ຫາເຊົ້າກິນຄ່ຳ ໃຜແດ່ບໍ່ຢາກລ່ຳ ໃຜບໍ່ຢາກລວຍ ໃຜແດ່ບໍ່ດຸບໍ່ໝັ່ນ. ຄັນຂີ້ຄ້ານປາກໝາ ເພາະວ່າໃຄດອກ. ເວົ້າໄປຈັ່ງວ່າມັນລາມ. ລົດເຕີຣີ ງວດນີ້ອອກວັນທີ 2 ເດືອນ 5 ເດີ. ອອກວັນທີ 2 ເດືອນ 5 ວຸດຫຼົງເວົ້າວັນທີ 1 ເດືອນ 5 ຕະຫຼອດ. ອອກວັນທີ 2 ເດືອນ 5 ປີ 2025 ມາແລ້ວລົດເຕີຣີ ຕິດຕໍ່ທີ່ເບີ 55002215 ເດີ. ທັກມາເລີຍຈ້າ ຂາຍທຸກງວດ ແຕ່ບໍ່ມີງວດໃດບໍ່ຂາຍ ແຕ່ວ່າງວດນີ້ເອົາຂຶ້ນຊ້າແດ່ໜ້ອຍໜຶ່ງ. ຂອບໃຈຫຼາຍໆ. ແຕ່ຈັ່ງຊີ້ນີ້ແຫຼະ ໃຜຊິບໍ່ຢາກຫາເງິນ ໃຜຊິບໍ່ຢາກດຸບໍ່ຢາກໝັ່ນ ໃຜຊິບໍ່ຢາກລວຍ ແຕ່ເຮົາເຮັດໄດ້ສ່ຳນີ້ ເຮົາບືນໄດ້ສ່ຳນີ້. ໂອ້ຍ ຕາຍໂລດ. ຕິດຕໍ່ທີ່ເບີ 55002215 ເດີ.